ສຳບາຍດີ ອີ່ພໍ່ໄປລ້ຽງງົວບໍ່? ແມ່ນ. ໂອ້ ຖືເຂົ້າໄປກິນນຳ. ໂອ້ ເກັບແຄມນີ້ໄປຂາຍ. ແຄມນີ້ກໍຄືຍອດໄມ້ກວາດ ຫຼືວ່າມັນ ໄມ້ເຮືອນ ເພິ່ນເຮັດມາຈາກໄມ້ຢາງບົງນີ້. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງຍາມເຊົ້າໆ. ເອົາ ມື້ນີ້ບ່າວໂນດພາພໍ່ແມ່ພີ່ນ້ອງມາທີ່ເມືອງສະໝວຍ ແຂວງສາລະວັນອີກເທື່ອໜຶ່ງພີ່ນ້ອງເນາະ. ວັງທີ່ບ່າວໂນດຢູ່ນີ້ກໍຄືວັດເມືອງສະໝວຍ ແຂວງສາລະວັນພີ່ນ້ອງເນາະ. ຈຸດນີ້ເປັນຈຸດທີ່ວ່າສູງພີ່ນ້ອງ ສາມາດເບິ່ງວິວຕົວເມືອງສະໝວຍໄດ້. ຂ້າງຫຼັງບ່າວໂນດນີ້ ຊ່ວງນີ້ກໍເປັນທະເລໝອກພີ່ນ້ອງເນາະ. ຊ່ວງນີ້ເຮົາມານີ້ ຍາມນີ້ຈະເປັນທະເລໝອກແລ້ວໃດ໋. ໃກ້ຈະວິດຍາມຝົນຢູ່ທາງເຂດນີ້ແລ້ວພີ່ນ້ອງ. ຍາມນີ້ພີ່ນ້ອງເນາະ ຊ່ວງທ້າຍໆເດືອນ 1 ຫາເດືອນ 2 ບັນຍາກາດຈະເປັນແບບຊີ້ເລີຍພີ່ນ້ອງ. ນີ້ ເບິ່ງທະເລໝອກຂ້າງໜ້ານີ້ ປາໂທ້ ປາ ຄັກໆເລີຍ ສຸດຍອດຂະໜາດ. ຖ້າວ່າໃຜມາໃນຊ່ວງນີ້ກໍຈະພົບກັບບັນຍາກາດແບບຊີ້. ມື້ນີ້ຖືວ່າອາກາດດີແລ້ວໃດ໋ພີ່ນ້ອງ, ມື້ນີ້ອາກາດດີແລ້ວເນາະ. ຖ້າວ່າເຈີມື້ອັນທີ່ວ່າຝົນຕົກນີ້ກໍອາກາດກໍຄັກໄປອີກແບບ, ແຕ່ວ່າການເດີນທາງກໍຢາກຫຍຸ້ງຍາກແດ່. ເອົາ ມື້ນີ້ບ່າວໂນດມາກໍຖືວ່າໄດ້ພົບກັບທະເລໝອກພີ່ນ້ອງເອີຍເນາະ, ອາກາດດີທີ່ສຸດເລີຍ. ອັນນີ້ຄືແຄມເດີພີ່ນ້ອງນີ້. ໂອ້ ທາງນີ້ກໍແຄມມີຄືກັນເນາະ, ເຕັມໄປໝົດເລີຍ. ສະບາຍດີອີ່ແມ່. ໂອ້ ອັນນີ້ແຄມ ແຄມ. ທາງນີ້ເຂົາເຈົ້າກຳລັງເກັບກັນ, ບໍ່ວ່າຈະເປັນທາງພາກເໜືອ ຫຼືວ່າພາກໃຕ້ຂອງລາວເຮົາພີ່ນ້ອງເນາະ. ຊ່ວງນີ້ແຫຼະເຂົາຈະເກັບແຄມນີ້ໄປຂາຍ. ແຄມນີ້ກໍຄືຍອດໄມ້ກວາດ ຫຼືວ່າຍອດໄມ້ຟອຍຕ່າງໆ, ເກັບຂາຍໃຫ້ກັບພໍ່ຄ້າຫວຽດນາມແດ່ ແລ້ວກໍພໍ່ຄ້າຄົນກາງ ຄົນລາວເຮົາແດ່ພີ່ນ້ອງເອີຍ. ນີ້ເພິ່ນຕາກແຫ້ງໄວ້ ເຕັມຢູ່ໜ້າບ້ານເພິ່ນນີ້ແມ່ນໝົດເລີຍ. ໂອ້ ສະບາຍດີ. ສະບາຍດີ. ເຈົ້າ. ໂອ້ ແຄມເລີຍພໍ່ເນາະ. ເຈົ້າ. ໂອ້ ອັນນີ້ເຂົາຊື້ໂລເທົ່າໃດລະດຽວນີ້? ຢູ່ນີ້ບໍ່? ໂດຍ. ນີ້ໂລ 15,000. ໂລ 15,000 ຕາກແຫ້ງນີ້ບໍ່? ແມ່ນ. ໂອ້ ເອົາໄປຂາຍໃຫ້ເຂົາຫວຽດບໍ່? ບໍ່ ຂາຍລາວກໍໄດ້ ຂາຍຫວຽດກໍໄດ້. ໂອ້. ໂອ້ ໂອ້ ຫວຽດກໍຊື້ສ່ຳນັ້ນ ລາວກໍຊື້ສ່ຳນັ້ນ. ໂອ້ ລາຄາ 15,000 ເຂົ້າເປັນເງິນບາດກໍຊິປະມານ 20 ກວ່າບາດ ປະມານນີ້. ແມ່ນບໍ່ ສ່ຳນັ້ນ. ປະມານນີ້. ຄັນຢູ່ແຖວລຸ່ມນີ້ກວ່າສ່ຳນັ້ນເດ້ລູກ. ໂອ້. ກວ່າໄດ໋ ເຂົາຊື້ມາທາງຢູ່ພີ້ 15,000 ເຂົາຂາຍຢູ່ພຸ້ນ ບາງເທື່ອ 20 ປາຍກໍມີນະ. ແມ່ນ. ທາງເມືອງເຊໂປນ. ເຈົ້າ ຂອງເຂົາກໍຢາກໄດ້ກຳໄລຄືກັນນະ. ແມ່ນໆໆໆ. ໄປເກັບຢູ່ໄກບໍ່ ອັນນີ້ ໄປເກັບນີ້ໄກບໍ່? ເກັບນີ້ ເກັບຕາມປ່າກໍມີ ເກັບຕາມສວນ ຄືຂອງພໍ່ນີ້ ພໍ່ຈົ່ງໄວ້ໃນສວນ. ໂອ້ ປູກເນາະ. ປູກນຳ ແລ້ວກໍຈົ່ງໄວ້ນຳ ຈົ່ງໄວ້ນຳ ຂອງທຳມະຊາດ. ໂອ້. ຂອງເອົາແຕ່ທຳມະຊາດມາປູກໃນສວນ. ໂດຍໆ. ເຮົາ ມັນຕົ້ນກັບໂຕນີ້ນະ ໂຕນີ້ດີກວ່າເດ້. ໂຕນີ້ລາຄາດີກວ່າເນາະ. ແມ່ນ ມັນຕົ້ນນີ້ ດຽວນີ້ນີ້ ມັນຕົ້ນນີ້ 1,300 ມັນຂຶ້ນ. ໂດຍ. ແຕ່ໂຕນີ້ນີ້ ຄັນດິບນີ້ ດິບນີ້ 4,000. ໂອ້. ຄັນດິບເປັນ 4,000. ຄັນດິບ 4,000. ແມ່ນ. ໂອ້. ຄັນແຫ້ງນີ້ເສຍຄອດ 15 16 ແຕ່ດຽວນີ້ນີ້ ເຂົາຂໍຊື້ນີ້ 15 ແຕ່ພໍ່ບໍ່ຂາຍ ພໍ່ຢາກໄດ້ 17 ດຽວນີ້. ແມ່ນໆ. ຂອງພໍ່ໄດ້ໂຕໜຶ່ງນະ ຂອງພໍ່. ໂອ້. ໂຕແຫ້ງ. ໂຕແຫ້ງ ໄດ້ໂຕໜຶ່ງ. ເກັບໄປເທື່ອລະໜ້ອຍເນາະ. ແມ່ນ. ຈະໄດ້ໂຕໜຶ່ງໄດ້ພີ່ນ້ອງເອີຍ ຂອງເພິ່ນ 17 ໄດ້ຂອງແຮງງານ. ເບິ່ງເຮັດ ພໍ່ເຮັດນີ້ ຕອນແລງນີ້ພໍ່ກໍຮູດເຂົ້າ. ໂອ້. ຕອນເຊົ້າກໍຮູດອອກ. ຄັນບໍ່ງາມເດ້ລູກ. ຕອນແລງ ຕອນເຊົ້າແຫຼະ ຕອນແລງ ຕອນເຊົ້າແຫຼະເອົາມາຕາກໄວ້. ແມ່ນ. ຕອນແລງແຫຼະເກັບເຂົ້າ. ແມ່ນ. ແນວນັ້ນ ຄັນບໍ່ກໍ ມັນ ໝອກ. ຢູ່ທາງນີ້ມັນບໍ່ຄ່ອຍແດດເນາະ. ແມ່ນ. ສອງສາມມື້ແດດເທື່ອໜຶ່ງ ສອງສາມມື້ແດດເທື່ອໜຶ່ງ. ແມ່ນ ແມ່ນບໍ່? ນີ້ຈັກໜ້ອຍນີ້ ຈັກໜ້ອຍນີ້ຝົນກໍຢາກຕົກນີ້. ມື້ອື່ນນີ້ຮົ່ມ ມື້ຮືນີ້ຕົກ. ຕົກໄດ໋. ແບບຊັ້ນບໍ່? ແມ່ນ. ມື້ຮືນີ້ຕົກ. ເດີນທາງກັນຕໍ່ພີ່ນ້ອງເນາະ. ບັນຍາກາດຄືພໍ່ເພິ່ນເວົ້າພີ່ນ້ອງເອີຍ ສອງມື້ຝົນຕົກ ມື້ໜຶ່ງແດດ ຢູ່ແບບຊີ້ໄດ໋ພີ່ນ້ອງເນາະ. ອາກາດຖືວ່າບ່າວໂນດມາມື້ນີ້ນີ້ກະໄດ້ຮັບອາກາດດີເນາະ. ມື້ນີ້ເຢັນໆຢູ່ ແຕ່ວ່າມັນຈະມີແດດພີ່ນ້ອງເນາະ ເຢັນໆ ແຕ່ວ່າຈະມີແດດ. ໂອ້ ເຮືອນຊານເພິ່ນຢູ່ທາງເຂດນີ້ພຸ້ນ 360 ອົງສາ ຄືພູເຂົາທັງນັ້ນເລີຍເນາະ. ເປັນເຂດພູດອຍທີ່ວ່າຢາກຄືທາງພາກເໜືອຂອງລາວເດີພີ່ນ້ອງເນາະ ເປັນເຂດພູດອຍຢາກຄືທາງພາກເໜືອຂອງລາວ. ແຕ່ວ່າເຂດທີ່ນີ້ນີ້ ເປັນເຂດທີ່ວ່າເພິ່ນພັດທະນາ ກຳລັງເລີ່ມພັດທະນາຂຶ້ນ ຈະມີສະຖານທີ່ທ່ອງທ່ຽວຫຼາຍໆສະຖານທີ່ທ່ອງທ່ຽວແຫຼະພີ່ນ້ອງເນາະ. ສ່ວນຫຼາຍກໍຈະເປັນນ້ຳຕົກພີ່ນ້ອງ ນ້ຳຕົກຕາດເນາະ ນ້ຳຕົກຕາດທີ່ມັນໄຫຼມາແຕ່ປະເທດຫວຽດນາມ ເພິ່ນກຳລັງພັດທະນາຢູ່ພີ່ນ້ອງເອີຍ. ໄປລ້ຽງງົວນີ້ໃດ ໃນຊົນນະບົດ. ສະບາຍດີ. ໂອ້ ໄປລ້ຽງງົວ. ໄກບໍ່? ເຢິງບໍ່? ໂອ້ ເພິ່ນໄປລ້ຽງງົວພີ່ນ້ອງ ງົວສອງໂຕ. ບໍ່ໄດ້ໄປໂຮງຮ່ຳໂຮງຮຽນກໍໄປລ້ຽງງົວເນາະ. ເພິ່ນນີ້ ອັນນີ້ຄືງົວນ້ອງຊາຍເພິ່ນ ເຂົາບໍ່ໄດ້ໄປໂຮງຮ່ຳໂຮງຮຽນ ເຂົາໄປລ້ຽງງົວນະນ້ອງ. ກິດຈະວັດປະຈຳວັນ ຫຼືວ່າອາຊີບຫຼັກໆຂອງຊາວບ້ານໃນເຂດນີ້ກໍຄືການກະສິກຳນັ້ນແຫຼະພີ່ນ້ອງເນາະ ລ້ຽງງົວ ປູກຝັງຕ່າງໆ ຂາຍໃຫ້ພໍ່ຄ້າຄົນລາວແດ່ ຂາຍໃຫ້ຫວຽດນາມແດ່. ສຳບາຍດີ. ອີ່ພໍ່ໄປລ້ຽງງົວບໍ່? ແມ່ນ. ໂອ້ ຖືເຂົ້າໄປກິນນຳ. ໂອ້ ໄກບໍ່ຫວ່າງລ້ຽງພໍ່? ບໍ່ ຢູ່ນີ້ຫັ້ນແຫຼະ. ຢູ່ສວນນີ້? ແມ່ນແລ້ວ. ຫາກຖືເຂົ້າໄປກິນພ້ອມເນາະ. ແມ່ນ. ໄປໄຮ່ໄປສວນເລີຍ. ອ້າວ ອາຊີບຄົນໃນຊົນນະບົດພີ່ນ້ອງເອີຍ ຫາລ້ຽງງົວ ແລ້ວກະຫາກິນເຂົ້າພ້ອມ ໄປຫຼິ້ນປ່າພ້ອມ. ອີ່ພໍ່ເພິ່ນມາລ້ຽງງົວພີ່ນ້ອງເອີຍ ປາໂທ້ ລ້ຽງງົວ. ອັນນັ້ນແຫຼະ ເກັບອັນນັ້ນແຄມ ເກັບແຄມນຳ ແຄມ. ເກັບແຄມຢູ່ລຸ່ມນີ້ເນາະ. ແມ່ນ ພຸ້ນແຄມໝົດ. ເປັນສວນອີ່ພໍ່ບໍ່ນີ້? ແມ່ນ. 10 ໂອ້ ເຮັກຕາ 10 ປາຍເຮັກຕາ. 10 ປາຍເຮັກຕາ. ແມ່ນ. ມີແຄມພ້ອມ ມີຢາງບົງພ້ອມ. ມີ. ໂອ້ ມີໝົດ. ມີກ້ວຍນຳບໍ່? ກ້ວຍ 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 ກ້ວຍບໍ່ໄດ້ປູກ. ມີຢູ່ລຸ່ມ. ໂອ້ ກ້ວຍກໍປູກ. ແຄມຫ້ວຍຫັ້ນ. ດິນຢູ່ນີ້ດີເນາະ. ດີ. ດິນດີເດ້ພີ່ນ້ອງ. ປູກກາເຟກໍດີ. ປູກກາເຟກໍໄດ້ ປູກກ້ວຍກໍໄດ້. ແຕ່ວ່າ ເພິ່ນກຳລັງມາລ້ຽງງົວຢູ່ທາງນີ້ພີ່ນ້ອງ ສວນເພິ່ນຢູ່ລຸ່ມນີ້ພຸ້ນເດ້. ແມ່ນ ສວນພໍ່ໝົດ. ໂອ້ 10 ເຮັກຕາແມ່ນສວນພໍ່ໝົດເລີຍ. ແມ່ນ. ປ້າ ວິວພູເຂົາພີ່ນ້ອງເອີຍ ບັກງາມໆເລີຍ ຈົນສຸດຫ້ວຍເນາະ. ແມ່ນ. ໂຕ ຮອດນັ້ນກະຖິນນະລົງພຸ້ນ ບ່ອນນັ້ນປ່າກະຖິນນະລົງ. ໂອ້ ແຖວກະຖິນນະລົງພຸ້ນ. ແມ່ນ. ໂອ້ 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 ອ້າວ ພີ່ນ້ອງເອີຍເນາະ ທາງເຂດຊົນນະບົດເຮົາກໍຊາວບ້ານເຂົາເຈົ້າກໍຊິແບບນີ້ແຫຼະ ການຫາຢູ່ຫາກິນ ເປັນສິນຄ້າປະຈຳລະດູການແດ່ ແລ້ວກໍລ້ຽງງົວໄປນຳ. ນີ້ແມ່ນເນື້ອທີ່ທັງພໍ່ທັງໝົດເລີຍນີ້. ເອົາ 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 ພີ່ນ້ອງ ນີ້ຄືບັນຍາກາດລະຫວ່າງທາງທີ່ວ່າເຮົາຈະເຂົ້າໄປບ້ານຕັງກວນ ຫຼືວ່າຈະໄປຊາຍແດນລາວຫວຽດນາມເນາະ. ເຮືອນຊານເຂົາເຈົ້າຢູ່ໃນເຂດນີ້ນີ້ ເຂົາຈະຢູ່ຕາມພູຕາມຜາໄປແບບຊີ້ແຫຼະພີ່ນ້ອງເອີຍເນາະ. ເຮືອນເຂົາເຈົ້າເບິ່ງພຸ້ນພີ່ນ້ອງ ວິວຂ້າງໜ້າເນາະ ທາງຫຼັງນີ້ຈະເປັນພູເຂົາທັງໝົດເລີຍ ເປັນສວນເປັນໄຮ່ຂອງປະຊາຊົນໃນເຂດນີ້ເນາະ. ຖືວ່າເປັນເຮືອນຫຼັງບໍ່ໃຫຍ່ ແຕ່ວ່າກໍຢູ່ກັນຫຼາຍຄົນນະ. ສ່ວນຫຼາຍກໍດິນທີ່ເຂົາຢູ່ກໍເປັນດິນທີ່ວ່າຈັບຈອງເນາະ ມາແຕ່ລຸ້ນພໍ່ລຸ້ນແມ່. ສະບາຍດີ. ໂອ້ ສະບາຍດີ. ອໍ ຄັກເນາະ ເຮືອນເນາະ ວິວພູເຂົາ. ຄັກເນາະ. ເພິ່ນເຮັດເຮືອນໃໝ່ບໍ່? ໂດຍ. ຊ່ອຍກັນເຮັດ. ຂໍຖ່າຍທຳແດ່ເດີ. ເພິ່ນເຮັດເຮືອນໃໝ່ ເຮັດຝາກະແຕະ. ໂດຍ. ເອົາຝາກະແຕະໃຫ້ພີ່ນ້ອງເອີຍ. ນີ້ ອັນນີ້ໄມ້ຫຍັງ? ໄມ້ພາງບໍ່? ອັນນີ້ໄມ້ພຸງ. ໄມ້ພຸງ. ໂດຍ. ໂອ້ ເປັນໄມ້ພຸງພີ່ນ້ອງເອີຍ. ນີ້ໄດ໋ ຄົນເຮົາ ຄົນລາວໃນຊົນເຜົ່າເຮົາ ຄັນແມ່ນບໍ່ມີໄມ້ແປ້ນກໍຢູ່ແບບຊີ້ໄປກ່ອນ ເອົາໄມ້ພຸງໄມ້ພາງນີ້ແຫຼະເນາະ ຕາມຫົວໄຮ່ໄປນາໃນສວນຕ່າງໆ ເພິ່ນກໍເກັບມາ ມາຜ່າ ມາຜ່າມັນແປໆອອກ ແລ້ວກໍຕາກແດດໄວ້. ສ້າງຄອບຄົວໃໝ່ບໍ່? ສ້າງໄປດົນແລ້ວ ແຕ່ວ່າມັນ ຍັງບໍ່ມີທຶນເຮັດເຮືອນຫຼັງໃຫຍ່ເນາະ. ແມ່ນ. ກໍຢູ່ແບບນີ້ກ່ອນ. ອັນນີ້ຄືເມຍເພິ່ນນະ ຄືຜົວ ຊ່ອຍເຫຼືອກັນ. ເມຍນີ້ເປັນຄົນອັນນີ້ ມາເຮັດໄມ້ເປັນແຜ່ນນີ້ພີ່ນ້ອງເອີຍເນາະ ແຕ່ວ່າຜົວນີ້ເຮັດເປັນເຮືອນ. ໜ້າທີ່ຜົວກໍຄືເຮັດເຮືອນ. ອັນນີ້ເພິ່ນຊິອັນນັ້ນນີ້ ເຮັດປູພື້ນ. ເອົາ ອັນ ນນີ້ເຮືອນເພິ່ນ. ຢູ່ກັນຈັກຄົນ? ສອງຄົນ. ຫຼັງນີ້ຢູ່ກັນສອງຄົນ. ໂດຍ. ສອງສາມຄົນ ທັງລູກນຳ. ໂດຍ. ອັນນີ້ນີ້ເຫັນບໍ່ ເພິ່ນຈະມາເຮັດເປັນຂາງເປັນຄືມັນເນາະ ແລ້ວກໍໄມ້ແປ້ນ ອັນໄມ້ພາງໄມ້ພຸງເມື່ອກີ້ນີ້ເພິ່ນຕີມາເປັນແຜ່ນ ເພິ່ນກໍເອົາມາປຸງ ມາປູພື້ນເນາະ ເຮັດເປັນພື້ນມັນ. ໄມ້ເຮືອນເພິ່ນເຮັດມາຈາກໄມ້ຢາງບົງນີ້ເນາະ ໜ້າຈະແມ່ນໄມ້ຢາງບົງພີ່ນ້ອງເອີຍ. ໄມ້ຢາງບົງນີ້ແຂງແຮງອີ່ຫຼີເດ້. ຢູ່ກາງໆ ນັ້ນຈະເປັນອັນນັ້ນ ເຕົາໄຟເນາະ ເພິ່ນເຮັດເປັນອັນຄືເຕົາໄຟໄວ້ຢູ່. ນີ້ ນີ້ກໍຄືຜູ້ທີ່ວ່າເຂົາສ້າງຄອບຄົວໃໝ່ ແຕ່ຍັງບໍ່ມີທຶນມີຮອນເນາະ ກໍຢູ່ກັນແບບນີ້ໄປກ່ອນພີ່ນ້ອງເອີຍ. ບາງຄົນມີຊັບສິນກໍເຮັດເຮືອນຫຼັງໃຫຍ່ ບາງຄົນບໍ່ມີກໍເຮັດສ່ຳນີ້ໄປກ່ອນໄດ໋ເນາະ. ອັນນີ້ຈະເປັນໂຊນຫວ່າງນີ້ນີ້ຈະຫວ່າງເຂົາເຈົ້າລ້າງຖ້ວຍລ້າງບ່ວງເນາະ ຫວ່າງນີ້ຈະເປັນຫວ່າງລ້າງຖ້ວຍລ້າງບ່ວງເຂົາ. ຫວ່າງນັ້ນຈະເປັນເຮືອນຄົວເດ້ ແລ້ວກໍຫ້ອງນອນຢູ່ນີ້ເລີຍເດ້ ເວລາເຂົາເຮັດເຮືອນເຮັດຊານພີ່ນ້ອງເນາະ. ແຕ່ວ່າທິວທັດທຳມະຊາດເຮືອນເພິ່ນນີ້ ຢູ່ທາງຫຼັງນີ້ຈະເປັນພູເຂົາ ນີ້ ພູເຂົາແບບນີ້ແຫຼະ. ສ່ວນຫຼາຍຄົນລາວເຮົາໃນບັນດາເຜົ່າຕ່າງໆ ບໍ່ວ່າຈະເປັນທາງພາກເໜືອ ພາກໃຕ້ພີ່ນ້ອງເນາະ ສ່ວນຫຼາຍເຂົາຈະຢູ່ຕາມລຽບຕາມພູເຂົາ ແລ້ວກໍໃກ້ກັບແມ່ນ້ຳລຳທານ ນີ້. ປູ້ນເຮືອນຫຼັງນັ້ນ ຫຼັງບັກໃຫຍ່ໆເນາະ ວິວຫຼັກລ້ານເລີຍ. ນີ້ຄືວິວລະຫວ່າງທາງທີ່ເຮົາຈະເດີນທາງເຂົ້າໄປເນາະ. ຈຸດນີ້ຍັງບໍ່ມີໃຜມາຈັກເທື່ອເດີພີ່ນ້ອງເນາະ ມຸມຕົວນີ້ນີ້. ແຕ່ວ່າສາຍພູຂ້າງໜ້ານີ້ກໍເປັນສາຍພູຫຼວງ ສາຍພູດຽວກັນກັບ ຕິດກັບຊາຍແດນລາວຫວຽດນາມພີ່ນ້ອງເອີຍເນາະ. ບ່າວໂນດກໍລືມຊື່ ຕອນນັ້ນບ່າວໂນດຖາມຊາວບ້ານເຂົາຢູ່ ຈັກຊື່ແນວໃດພີ່ນ້ອງເອີຍ ກໍບໍ່ຈື່ຄືກັນເນາະ. ແຕ່ວ່າວິວທິວທັດທຳມະຊາດຢູ່ທາງນີ້ ໂອ້ ງາມຂະໜາດເລີຍນະ ງາມຂະໜາດເລີຍ ບ່າວໂນດບອກເລີຍ. ແລະມັນຈະມີໝູ່ບ້ານຢູ່ລຸ່ມໆພຸ້ນພີ່ນ້ອງ ເຫັນບໍ່ ຢູ່ລຸ່ມໆພຸ້ນເນາະ. ໝູ່ບ້ານນັ້ນຈະຂຶ້ນກັບໝູ່ບ້ານພິນເຊພີ່ນ້ອງເນາະ ຂຶ້ນກັບພິນເຊ ຈະເປັນພິນເຊເກົ່າ. ແຕ່ສະໄໝກ່ອນຄົນບູຮານແຕ່ກີ້ເຂົາຢູ່ພຸ້ນໝົດເລີຍ. ດຽວເອົາໄວ້ໂອກາດດີໆກ່ອນພີ່ນ້ອງເນາະ ອາກາດມັນດີກວ່ານີ້ກ່ອນ ທາງລົງມັນສະບາຍກວ່ານີ້ກ່ອນ ດຽວບ່າວໂນດຈະມາຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເດີພີ່ນ້ອງ. ພຸ້ນ ບ້ານເຂົາຢູ່ລຸ່ມໆພຸ້ນແຫຼະ ເຮົາແນມໄປເຫັນແຕ່ຫຼັງຄາບ້ານເຂົາເຈົ້າ. 360 ອົງສາພູເຂົາທັງໝົດເລີຍ ແນມຈົນສຸດລູກຫູລູກຕາພີ່ນ້ອງເອີຍ ພູເຂົາເຂດນີ້ນີ້. ຂ້າງເທິງນີ້ຈະເປັນໄຮ່ ຈະເປັນສວນມັນຂອງຄົນໃນເຂດນີ້ທັງໝົດເລີຍ. ຖ້າວ່າເຮົາມາໃນຊ່ວງທີ່ວ່າຝົນບໍ່ຕົກພີ່ນ້ອງເອີຍ ບັນຍາກາດຢູ່ນີ້ກໍແຕກຕ່າງກັບຕອນບ່າວໂນດມາຊ່ວງນັ້ນໄດ໋. ບັນຍາກາດກໍບໍ່ຄືກັນນີ້ເນາະ ເຮືອນຊານເພິ່ນກໍຄືເຫັນພີ່ນ້ອງ ຢູ່ຕາມຫົວພູໄປແບບຊີ້ແຫຼະ. ກ່ອນຈະໄດ້ເຮືອນໄດ້ຊານຫຼັງໜຶ່ງກະບໍ່ໄດ້ງ່າຍເນາະ. ກ່ອນຈະສ້າງຄອບຄົວເປັນຄອບຄົວໜຶ່ງກໍບໍ່ໄດ້ງ່າຍພີ່ນ້ອງ ກໍຕ້ອງໄດ້ຢູ່ອົດທົນໄປຢູ່ແບບນີ້ໄປກ່ອນ. ລູກໆຫຼານໆເຂົາເຈົ້າ ເດັກນ້ອຍເນາະ ຢູ່ໃນເຂດຊົນເຜົ່າກໍຊິປະມານນີ້ພີ່ນ້ອງ. ສະບາຍດີພໍ່. ໂດຍ ເຮືອນນີ້ແຕ່ລຸ້ນພໍ່ສ້າງ ແຕ່ລຸ້ນພໍ່ລຸ້ນແມ່ເປັນຄົນສ້າງໄວ້ເນາະ ເຮືອນຊານເຂົາເຈົ້າ. ໂອ້ ທາງນີ້ຊິໄປສວນໄປໄຮ່ລະ ທາງ ໄປໄຮ່ບໍ່? ໄປເອົາຟືນ. ເພິ່ນຊິໄປເກັບແຂມ ໄປເອົາແຂມ ໄປເອົາແຂມເນາະ. ໄກບໍ່? ເຢິງບໍ່? ໄກ. ໄປຄົນດຽວ. ໂອ້ ກັບລູກໆ ເອົາລູກໄປນຳ. ພຸ້ນ ລູກເພິ່ນສາມຄົນ ເອົາໄປນຳ. ໂຕ ໂດຍໆ ຂອບໃຈເດີ. ເອົາ ພີ່ນ້ອງເນາະ ການໄປໄຮ່ໄປສວນເຂົາເຈົ້າກໍຢູ່ນີ້ນະ ຢູ່ລຸ່ມນີ້ ພູຢູ່ລຸ່ມນີ້ ກໍຖືວ່າບໍ່ໄດ້ໄກປານໃດ. ບ່າວໂນດຖາມວ່າໄກບໍ່? ບໍ່ໄກພີ່ນ້ອງ ແຕ່ວ່າບາດເຮົາຍ່າງລົງພູຫັ້ນມັນໄກເນາະ. ປ້າໂທ້ ເສັ້ນທາງ ບ່າວໂນດມາໃນຊ່ວງຝົນນີ້ມຸ່ນໝົດເລີຍທາງນີ້ ຂີ້ຕົມພີ່ນ້ອງເອີຍເນາະ ເປັນຂີ້ຕົມແດ່. ໂອ້ ເສັ້ນທາງເຂົ້າໄປພີ່ນ້ອງເອີຍເນາະ ຖ້າວ່າເຮົາມາຖືກຊ່ວງທີ່ວ່າຝົນມັນຕົກລິນນີ້ ໂອ້ ເຂົ້າຍາກຂະໜາດໃດເດ້ຫວ່າງນີ້ນີ້. ປ້າໂທ້ ທິດກ່ອນໆນີ້ ຜ.ອ. ສີຫອມເພິ່ນມາເນາະ ເພິ່ນມາຢາຍເຄື່ອງ ບ່າວໂນດບໍ່ໄດ້ມານຳເພິ່ນຊ້ຳ. ຕອນນັ້ນເພິ່ນມານີ້ຝົນຕົກພີ່ນ້ອງເອີຍ ທາງມຸ່ນແຮງອີ່ຫຼີໃດເນາະ. ເບິ່ງນີ້ ຂະໜາດວ່າທາງມັນບໍ່ປຽກນີ້ພີ່ນ້ອງ ຍັງເຂົ້າຍາກຂະໜາດນີ້ເລີຍເນາະ. ສະວ່າທາງປຽກນີ້ມັນຊິສ່ຳໃດພີ່ນ້ອງວ່າ. ລົດບັນທຸກແກ່ມັນພີ່ນ້ອງເອີຍເນາະ ມາແຕ່ຫວຽດນາມ ເຈົ້າທ່ຽວເສັ້ນນີ້ແຫຼະ ເຮັດໃຫ້ທາງມັນເປ່ເພ ທາງມັນຮັບນ້ຳໜັກໄດ້ບໍ່ຫຼາຍ ລົດບັນທຸກມັນເປັນ 10 ໂຕນ 20 ໂຕນພີ່ນ້ອງ ແລ່ນເສັ້ນນີ້ ເຮັດໃຫ້ທາງມັນມຸ່ນເນາະ. ຄັນແມ່ນວ່າຖືກຊ່ວງຝົນນີ້ ໂອ້ຍ ແຮ່ງມຸ່ນກວ່ານີ້ອີກພີ່ນ້ອງເອີຍເນາະ ໄປມາກໍບໍ່ໄດ້ສະດວກສະບາຍເລີຍ ຄືເຫັນພີ່ນ້ອງເອີຍ. ໂອ້ໂຫ ປາດໂທ້ ທາງເປ່ເພກວ່າແຕ່ກີ້ອີກພີ່ນ້ອງເນາະ. ຕອນບ່າວໂນດມາແຕ່ກີ້ຍັງບໍ່ມຸ່ນປານນີ້ ອັນນີ້ມຸ່ນຄັກອີ່ຫຼີ. ປາດໂທ້ ບໍ່ເຫັນຮອດ ເອີຍ ບໍ່ເຫັນຮອດອັນນັ້ນພີ່ນ້ອງ ບໍ່ເຫັນຮອດທາງຢາງເລີຍ. ແຕ່ກ່ອນເປັນທາງຢາງເລີຍພີ່ນ້ອງເອີຍ ເຂດນີ້ນີ້ເນາະ ແຕ່ກ່ອນເປັນທາງຢາງ ແຕ່ດຽວນີ້ເປັນທາງດິນແດງໝົດແລ້ວ. ໄດ້ຄ່ອຍໆຂັບ ຄ່ອຍໆຂີ່ໄປ. ທາງເພແຫຼະພີ່ນ້ອງເອີຍ. ເບິ່ງເສັ້ນທາງຂ້າງໜ້ານີ້ ປາດໂທ້ ແຕ່ກ່ອນມັນຍັງບໍ່ໄດ້ເພຂະໜາດນີ້ ບັດນີ້ມຸ່ນຄັກມຸ່ນແນ່ ດິນມັນຖະຫຼົ່ມ ດິນມັນເຈື່ອນລົງໄດ໋ນີ້. ເມື່ອກ່ອນບ່າວໂນດມານີ້ ທາງມັນບໍ່ໄດ້ມຸ່ນຂະໜາດນີ້ເດ້ພີ່ນ້ອງເນາະ. ມາໃນປັດຈຸບັນນີ້ ທາງມັນເພແຮງອີ່ຫຼີ. ປາດໂທ້ ຄິດວ່າທາງມັນຊິໄປງ່າຍ ມັນບໍ່ງ່າຍເລີຍ. ມາຮອດນີ້ແຮ່ງຍາກກ່ອນໝູ່ເລີຍນະ. ເສັ້ນທາງທາງກາງນີ້ຄືລົດເຂົາເຈົ້າມາເອົາມັນພີ່ນ້ອງເນາະ ລົດເຂົາມາເອົາມັນ ແລ້ວເຂົາເຈົ້າທ່ຽວເສັ້ນນີ້. ເຮົາຊິໄປໄດ້ຢູ່ບໍ່ເນາະ? ມາເບິ່ງສະພາບຖະໜົນຫົນທາງແລ້ວ ຄືມາຍາກແທ້ອັນນີ້ພີ່ນ້ອງ. ໂອ້ ປາດໂທ້ ບໍ່ງ່າຍເລີຍເດ້ນີ້. ມາຮອດນີ້ ມາຮອດນີ້ແລ້ວຂຶ້ນນັ້ນ ໂອ້ ໄດ້ຢູ່ພີ່ນ້ອງເນາະ ໄດ້ຢູ່ ແຕ່ວ່າກະຊິໃຊ້ເວລາແດ່ໜ້ອຍໜຶ່ງ ໃນການອັນນັ້ນ ໃນການຂີ່ລົດຂຶ້ນມາເນາະ. ໂອ້ ເບິ່ງ ພີ່ນ້ອງທາງເຂດນີ້ເຂົາຈະໃຊ້ເສັ້ນທາງນີ້ທຸກມື້ທຸກມື້ເລີຍເນາະ ໃນການອອກໄປເມືອງພີ່ນ້ອງ. ເສັ້ນນີ້ເຂົາຈະອອກໄປເມືອງສະໝວຍເດ້. ປາດໂທ້ ມື້ໃດຝົນຕົກນີ້ໄປບໍ່ໄດ້ເລີຍແຫຼະນີ້. ໂອ້ ທາງຍາກໜ້ອຍເນາະ. ຂີ່ກັນໄປພຸ້ນ. ອໍ ອີ່ແມ່ມາແຕ່ເມືອງສະໝວຍບໍ່? ເມືອງສະໝວຍ. ໂອ້ ຍາກຂະໜາດເລີຍເສັ້ນທາງ ບໍ່ໃຫ້ວ່າເລີຍພຸ້ນ. ຖ້າຝົນຕົກແຮ່ງຍາກກວ່ານີ້ອີກເນາະ. ໂອ້ ລົດເພິ່ນບໍ່ຄ່ອຍມີເຄື່ອງປານໃດເດ້ນີ້ນະ. ບ້ານເຮົາແຫຼະ ບ້ານເຮົາຊິຂຶ້ນໄປນີ້ແຫຼະ ປາໂທ້ ແຮງຊິຍາກແຮງເລີຍ. ໂອ້ຍ ທາງມັນຍາກອີ່ຫຼີເນາະ. ທາງຍາກເນາະ ຍາກອີ່ຫຼີ ຍອມຮັບ ມຸ່ນກວ່າຕອນຂ້ອຍມາແຕ່ກີ້ອີກ ອັນນີ້ນະ. ຍ້ອນຝົນຕົກນີ້ແຫຼະ. ມັນຍາກ ເນາະ ບັດຍາມຝົນຕົກນີ້ແຮງຍາກກວ່ານີ້ອີກ ອັນນີ້. ປາໂທ້ ລົດໃຫຍ່ມັນໄປບໍ່ໄດ້. ໂອ້ ທາງນັ້ນກໍລົງມາແລ້ວ. ຫວ່າງນີ້ແຫຼະ ຄືຫວ່າງຍາກກວ່າໝູ່ເລີຍເນາະ. ຈຸດຍາກບ້ານຕະກວນ ກ່ອນຮອດບ້ານຕັງກວນນີ້ ຫວ່າງນີ້ຍາກສຸດແມ່ນບໍ່? ສອງຈຸດຍາກ. ໂອ້ ໂອ້ ຢູ່ເທິງອີກ. ແບບນີ້ ປາ ໂອ້ ເສັ້ນທາງພີ່ນ້ອງ ເຮົາຖາມຊາວບ້ານເຂົາເຈົ້າວ່າສອງຈຸດຍາກ ເຂົາວ່າແບບນີ້ເລີຍ ເຂົາເວົ້ານະ. ປາໂທ້ ຊິເຂົ້າໄປໄດ້ບໍ່ເນາະດຽວນີ້? ຕອນນີ້ບ່າວໂນດມາຮອດບ້ານກີແນະແລ້ວພີ່ນ້ອງເນາະ. ບ້ານກີແນະນີ້ເປັນໝູ່ບ້ານລາວຫວຽດນາມ ລູກຊອດທັງນັ້ນເລີຍທາງນີ້ ເປັນຄົນລາວແດ່ ເປັນຄົນຫວຽດນາມແດ່ພີ່ນ້ອງ ທີ່ວ່າເຂົາຈະຢູ່ຮ່ວມກັນເນາະ. ໝູ່ບ້ານກີແນະນີ້ເປັນບ້ານທີ່ວ່າຊ່ວງສົງການ ເຂົາເຈົ້າຈະມາຫຼິ້ນມາທ່ຽວຢູ່ທາງນີ້ແຫຼະ ຊ່ວງສົງການເນາະ. ຮ້ານຄ້າຮ້ານຂາຍເພິ່ນກໍບໍ່ອຶດ ເຕັມຢູ່ນີ້. ພຸ້ນ ຈະມີຕາດກີແນະຢູ່ລຸ່ມພຸ້ນພີ່ນ້ອງ. ຊ່ວງເດືອນ 4 ຊ່ວງສົງການເນາະ ຊາວບ້ານເຂົາເຈົ້າຈະມາຫຼິ້ນຢູ່ນີ້ເຕັມໄປໝົດເລີຍ. ເປັນຈຸດລວມຂອງໄວລຸ້ນ ບໍ່ວ່າຈະເປັນຄົນຫວຽດນາມ ເປັນຄົນລາວ ບັນດາເຜົ່າ ຈະຢູ່ຫຼິ້ນຫວ່າງນີ້ຫວ່າງດຽວກັນພີ່ນ້ອງ. ບ່າວຄຸຍຄົນມັກເລາະ. ສະບາຍດີ. ມື້ນີ້ເຮົາຊິໄປໃສມື້ນີ້? ໄປຊາຍແດນຫວຽດນາມ. ອອກໄປທາງພຸ້ນເນາະ. ແມ່ນ. ແລະຄ່ຳໆແລ້ວຂຶ້ນອາວອງບໍ່? ເອີ. ເອີ ເອົາ ໂອເຄ ໂອເຄ. ອັນນັ້ນກໍຄືບ່າວຄົມ ບ່າວຄົມແລ້ວມາຢູ່ພີ້ແຫຼະ. ຢູ່ພີ້ແລ້ວ. ໂອ້ ດຽວຊິໄປນຳກັນເລີຍ. ມາແຕ່ບ້ານອາສົກຫຼືວ່າຍັງ? ຍັງ. ເອີ ຍັງບໍ່ທັນ ຊິໄປອາສົກ. ແມ່ນ ຊິອອກໄປອາສົກ ອອກໄປອາສົກແລ້ວຫາເລາະຖ່າຍເທົ່ານັ້ນເລີຍ ສາມສີ່ບ້ານ ກັບມາແລ້ວຈຶ່ງຂຶ້ນອາວອງເນາະ. ໄດ້. ເອີ ເອົາ ເອົາ. ຂ້ອຍຕ້ອງໄດ້ເມືອສົ່ງລູກກ່ອນ. ບໍ່ໄດ້ເຫັນກັນຫຼາຍເດືອນແລ້ວໄດ໋ນີ້. ຫຼາຍເດືອນເຕີບພີ່ນ້ອງເນາະ. ບ່າວໂນດມາຊຸດກ່ອນຫັ້ນເຂົ້າມາ ແຕ່ວ່າມາບໍ່ຮອດ ເສັ້ນທາງຍອມຮັບເລີຍວ່າ ປາດໂທ້ ຕົກເນາະ ມຸ່ນກວ່າເກົ່າອີກ ປາດໂທ້ ກວ່າເກົ່າຫຼາຍເດ້ພີ່ນ້ອງ ກວ່າເກົ່າຫຼາຍ ເສັ້ນທາງນີ້ ບອກເລີຍວ່າຍາກກວ່າເກົ່າຫຼາຍ. ອີກຈັກໜ້ອຍ ຊຸມເຮົາຈະເດີນທາງໄປເຂດຊາຍແດນລາວຫວຽດນາມເນາະ. ດຽວນີ້ກະປະມານ ນັດບ່າວຄຸຍວ່າປະມານ 10 ໂມງຮອດ ດຽວນີ້ 10 ໂມງເຄິ່ງ ຫາກໍຮອດເພິ່ນ.